ຈຸດທີ່ວ່າເຮົາຊິຂຶ້ນຈາກຜານະ ຜານີ້ໄປ ແລ້ວເຮົາຊິຂຶ້ນໄປຮອດ ສະກອດເອົາໄມ້ໃສ່ມາອີກຕື່ມອີກນະ. ໄດ້ຈາກປ່າກໍຄືຈະຫາເຄືອໄມ້ ຄືວ່າ ຕອນນີ້ເຮົາກຳລັງ ສະບາຍດີທ່ານຜູ້ຊົມ, ມື້ນີ້ດາ ແລະກະໝູ່ຂອງດາ ພວກເຮົາມີພາລະກິດທີ່ວ່າຈະພິຊິດຍອດພູເກົ້າ. ພູເກົ້າຕັ້ງຫ່າງຈາກນະຄອນປາກເຊໄປທາງທິດຕາເວັນຕົກສຽງໃຕ້ປະມານ 40 ກິໂລແມັດ ແລະ ມີຄວາມສູງຈາກໜ້າລະດັບນ້ຳທະເລປະມານ 1,200 ແມັດ. ລັກສະນະຂອງພູມສັນຖານແມ່ນຈະມີຄວາມສູງ ແລະກະມີຄວາມຊັນເກືອບ 90 ອົງສາ. ໂອ້ ຕົວນີ້ແດງງາມເລີຍ ຕົວນີ້ ຜູ້ອ່ອນຕົວນີ້. ຕອນນີ້ເຮົາກຳລັງຂຶ້ນມາບໍລິເວນກ້ອງຜາທີ່ວ່າເປັນຈຸດທຳອິດຂອງບໍລິເວນພູ. ຂະນະນີ້ກະປະມານ 12 ໂມງແລ້ວ ພວກເຮົາບໍ່ທັນຂຶ້ນມາຮອດຈອມເທື່ອ ແລ້ວກະພວກເຮົາບໍ່ທັນໄດ້ກິນເຂົ້າທ່ຽງ. ຍົກກັນ ປີນພູປີນຜາໄດ້ເບິດ. ນີ້ກໍໜ້າໄປນີ້ ນີ້ເນາະ. ນີ້ກໍເປັນອີກຈຸດໜຶ່ງທີ່ວ່າຊັນ ແລ້ວກໍເປັນຈຸດທີ່ວ່າເຮົາຊິຂຶ້ນຈາກຜານະ ຜານີ້ໄປ ແລ້ວເຮົາຊິຂຶ້ນໄປຮອດຈອມມັນ. ທາງຍ່າງມີຄວາມຊັນຫຼາຍ ເຮົາຕ້ອງໄດ້ໃສ່ເຊືອກເພື່ອວ່າເຊຟຕີ້. ປ່ານີ້ມີຄວາມພິເສດຫຼາຍ ເພາະວ່າຈະມີກົກເຕົ່າເປັນຈຳນວນຫຼວງຫຼາຍ ເຊິ່ງຕ່າງຈາກບ່ອນອື່ນ. ເອົາເຈາະກົກໝາກກ້ວຍໄວ້ ເພື່ອວ່າ ໂຕ່ງນ້ຳ ເປັນໂຕ່ງນ້ຳໄວ້ສຳຮອງ ເພາະວ່າພວກເຮົາຖືນ້ຳມາໜ້ອຍ ເພາະວ່າຊາເລັນຕົວເອງ ຖືມາໜ້ອຍ ບໍ່ຢາກຖື ຂີ້ຄ້ານ ເພາະວ່າຖືມາຢູ່ແຖວນີ້ບໍ່ມີນ້ຳກິນ ເພາະວ່າ ຕອນນີ້ເຮົາພາກັນຍ່າງເລາະຂຶ້ນມາເລີຍ ຕາມເສັ້ນທາງທີ່ວ່າຫີນເຈື່ອນ ແລະ ດິນເຈື່ອນ ເພື່ອວ່າໄປຫາຈຸດທີ່ວ່າເຮົາຈະໄປ. ພວກເຮົາມາຮອດກ້ອງໜ້າຜາ ແລ້ວພວກເຮົາຈະຍ່າງຕໍ່ໄປເລື້ອຍໆ ເພື່ອວ່າຈະໄປຮອດຈອມເກົ້າ. ຄືລະຫວ່າງທາງພວກເຮົາຈະໂຕ່ງນ້ຳໄວ້ໃສ່ໃນກະຕຸກ ເພາະວ່ານ້ຳທີ່ວ່າເຮົາຖືມາແມ່ນໃກ້ຈະເບິດແລ້ວ. ຂະນະນີ້ເຮົາກຳລັງຫາທາງຍ່າງທາງໃໝ່ ເພາະວ່າທາງທີ່ວ່າເຮົາມາທຳອິດຫັ້ນ ແມ່ນວ່າຜິດທາງ. ເຮົາຕ້ອງໄດ້ໄປຫາທາງໃໝ່ ເພື່ອວ່າຈະໄປຂຶ້ນໄປຮອດຈອມພູ. ເຊິ່ງວ່າຕອນນີ້ເຮົາກໍຍັງຢູ່ປະມານເຄິ່ງພູນີ້ແຫຼະ. ດຽວຊິຍ່າງຕໍ່ໆໄປກ່ອນ. ຕອນນີ້ເຮົາໄດ້ຢຸດ ຄືວ່າຫາບ່ອນພັກ ເພາະວ່າຕອນນີ້ກະເວລາປະມານ 5 ໂມງຍັງລະ. ສ່ຳຢູ່ໃນເມືອງນະ ພວກອັນນີ້ມາ ເສຍດາຍບໍ່ມີແນວກິນ. ໂອ້ ແບ້ກໍບໍ່ມີວ່າຊິ ຖືແບ້ມາເນາະ. ຕອນນີ້ເຮົາກຳລັງກອງນ້ຳ ແລ້ວກະຕົ້ມນ້ຳທີ່ວ່າເຮົາຕົ້ມໄວ້ຕັ້ງແຕ່ເວັນ. ທຣິບນີ້ທຣິບໂຫດ ຄືທຣິບທົດລອງ ບໍ່ຖືຫຍັງມາ. ສະຫຼຸບແມ່ນມື້ນີ້ເຮົາພາລະກິດລົ້ມເຫຼວ. ບໍ່ລົ້ມເຫຼວແລ້ວ ນ້ຳເຮົາກໍມີກິນ ໄຟເຮົາກໍມີ ບ່ອນນອນເຮົາກໍມີ ແຕ່ວ່າໄປບໍ່ຮອດຈຸດ ຈຸດໝາຍບໍ່ເຖິງ. ລ້າງແລ້ວເອົາເປັດເປັນຈອກນະ. ໄປນັ່ງ ເອົາມາບໍ່ ຊິແບ່ງກິນ ເງິນເດືອນດຽວນີ້. ໂອ້ຍ ນີ້. ຕອນນີ້ເຮົາກະຫຸງເຂົ້າໃສ່ບັ້ງໄມ້ໄຜ່ ແລ້ວກະປີ້ງຊີ້ນແຫ້ງທີ່ວ່າເຮົາເອົາມາ ອາຫານແລງຂອງເຮົາ. ທຸກຄົນຫັ້ນກະລ້ວນແຕ່ເມື່ອຍຈາກການຍ່າງ ເພາະວ່າມື້ນີ້ໃຊ້ເວລາຍ່າງປະມານ 7 ຫາ 8 ຊົ່ວໂມງ. ສະກອດເອົາໄມ້ໃສ່ມາອີກຕື່ມອີກນະ. ມັນບໍ່ມີຖ່ານ ມັນຊິຈັກຊິຈີ່ຈັ່ງໃດ. ໄດ້ໄມ້ໃຫຍ່ໃສ່ແລ້ວເນາະ. ເອີ ຕົວນັ້ນແຫຼະ. ນີ້ນະພວກນີ້ ເຮັດບໍ່ຕ້ອງສຸມ ທີ່ຈິງມັນກໍເຂົ້າ. ອ້າຍບອກວ່າສຸມ ຕ້ອງຫ່າງກັນໜ້ອຍໜຶ່ງ ຊ້າໆ ໃຈເຢັນກັບເຂົາ. ຫ້ອງໃກ້ໆນີ້ຊະ. ຕອນນີ້ກະບັນຍາກາດຂອງພວກເຮົາແມ່ນເລີ່ມຊິພາກັນເຂົ້ານອນ ເພາະວ່າອາກາດດຽວນີ້ກະເຢັນ. ໃກ້ໄຟໄວ້ກ່ອນ. ຢູ່ໃນນີ້ກະມີຜູ້ອູ່ນອນສາມຄົນ ແລ້ວກະກາງເຕັນຄົນໜຶ່ງ. ສາມທ່ານ. ສີ່ທ່ານເດີ ບໍ່ແມ່ນສາມ. ພວກເຮົາຊິຂໍນອນກ່ອນ ແລະ ຕອນເຊົ້າແລ້ວພວກເຮົາຊິຍ່າງເລາະລົງຈາກພູ ແລະ ຈະລົງເລີຍ ເພາະວ່າພາລະກິດຂອງເຮົານີ້ບໍ່ສຳເລັດ. ສະບາຍດີຕອນເຊົ້າທຸກຄົນ. ມື້ຄືນນີ້ນອນຫຼັບດີຂະໜາດ ເພາະວ່າຫຼັບຈາກຄວາມອິດເມື່ອຍຫັ້ນນະ ແລ້ວກະໝູ່ໄດ້ພາກັນໄປຕັກນ້ຳທີ່ວ່າເຮົາຂຸດໄວ້ວານນີ້ ເພື່ອວ່າຈະມາຕົ້ມກິນ ເພາະວ່ານ້ຳທີ່ວ່າເຮົາຖືມາແມ່ນເບິດແລ້ວ. ດຽວມື້ນີ້ເຮົາຊິກິນເຂົ້າເຊົ້າ ແລ້ວກະເຮົາຊິຍ່າງເລາະລົງເລີຍ ເພາະວ່າເທື່ອນີ້ເຮົາວ່າຊິໄປຈອມພູແມ່ນເປັນໄປບໍ່ໄດ້. ເມນູຕອນເຊົ້າເຮົາກະປີ້ງຊີ້ນແຫ້ງຄືເກົ່າ ແລ້ວກະມີຕົ້ມໝີ່ຈຳນວນໜຶ່ງ. ໂອ້ ຈຳນວນໜຶ່ງຫຼາຍຫໍ່ແລ້ວ. ເອີ ແມ່ນ. ຕອນນີ້ກະບັນຍາກາດກະຕາເວັນອອກແລ້ວ ເພາະວ່າຕອນນີ້ກະປະມານ ເຢັນດີ. 6 ໂມງ 45 ບັນຍາກາດເລີ່ມແຈ້ງ. ເອົາ ຫຍັບເອົາສາກ່ອນເດີ. ຍັງເດ້ ຍັງອີກຄູ່ໜຶ່ງ. ບໍ່ ໄດ້ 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 ມາໂລດ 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 ສາກ່ອນ. ໂອ້ຍ ແນວໃດວະ? ໃຈເຢັນໆ ເສຍ ມັນອັນນັ້ນ ມັນ ຕັດໃຫ້ແດ່ ໃສ່ບ່ວງ. ບ່ວງນີ້ກໍວາງໃນທີ່ບ່ວງອະ. ໃສ່ຊ້ອນນ້ຳເນາະ. ບໍ່ ກໍມັນເຂົາກິນເປັນເສັ້ນຊັ້ນເດີ. ໂອ້ຍ ຫາເງິນບໍ່ຕິ. ພໍເລີຍກໍໄດ້ ເຮົາບໍ່ຈຳເປັນຕ້ອງລົງຊັ້ນກໍໄດ້ ແຕ່ຄວາມໝາຍວ່າສະຫຼຽງໄປ ຕາມ ສະຫຼຽງໄປເລີຍ ຕາມໄຕ່ຂອບ ຄືແບບຄ້າຍໆຄື ຈັ່ງຊີ້ນີ້ ເອີ ສ້າງໃຫ້ໃນຕຳນານຈັ່ງຊີ້ ສະຫຼຽງໄປໜ້ອຍ. ຕອນນີ້ກະເປັນເວລາປະມານ 9 ໂມງ ພວກເຮົາພວມຊິຍ່າງລົງຈາກພູ ຫຼັງທີ່ວ່າເຮົາໃຊ້ເວລາຈາກການກິນເຂົ້າແລ້ວ ເບິ່ງວ່າຈັກຊົ່ວໂມງເຮົາຊິລົງຮອດບໍລິເວນລຸ່ມຫັ້ນ. ຫຼັງຈາກທີ່ວ່າເຮົາຍ່າງມາໄດ້ປະມານ 1 ຊົ່ວໂມງປາຍແລ້ວ ເຮົາມາຮອດລຸ່ມ ລົງມາລຸ່ມໜ້ອຍໜຶ່ງ ແລ້ວກະໄດ້ຫາເອົານ້ຳ ເພາະວ່າເຮົາລົງມາກະບໍ່ມີນ້ຳ. ຈະໄດ້ວະ ຂີ້ບໍ່ອອກເດີ. ອີກແຫຼ່ງນ້ຳໜຶ່ງທີ່ວ່າເຮົາຈະຫາໄດ້ຈາກປ່າກໍຄືການຫາເຄືອໄມ້ ຖືວ່າເປັນນ້ຳທີ່ວ່າບໍລິສຸດ ແລ້ວກໍບໍ່ມີເຊື້ອໂລກ ເຕັມດ້ວຍ. ອັນນີ້ ນີ້ເນາະ ງູຂຽວຫາງໄໝ້ເນາະ ເຊິ່ງແຮງໜ້ອຍແຮງພິດຫຼາຍເນາະ ເຊິ່ງເວລາເຮົາເຂົ້າປ່າ ເຮົາຕ້ອງສັງເກດເບິ່ງວ່າ ຂ້າພະເຈົ້ານີ້ເນາະ ຕົວເອງນີ້ໃສ່ສົ້ງປະມານໃດ ແລ້ວກໍລອງເທົ້າປະມານໃດ ເພື່ອກັນບໍ່ໃຫ້ງູມັນຕອດ ມັນກັດໄດ້ເນາະ. ປ່ອຍຄືນສູ່ທຳມະຊາດ. ໄປ ໄປ ໄປ. ຕອນນີ້ເຮົາກໍມາຮອດຫ້ວຍເສັ້ນໃຫຍ່ທີ່ວ່າເຮົາມາຫວ່າງມື້ວານ ເປັນຫ້ວຍເສັ້ນຫຼັກເລີຍໃນຫ້ອມພູແຫ່ງນີ້. ດຽວເຮົາຊິແວ່ຕັກກິນເຂົ້າທ່ຽງໃນບໍລິເວນນີ້ກ່ອນ. ເອົາ ໃສ່ວ່າຊິຕົກ ໂອເຄ. ເອົາ ບາດນີ້ ປາໄດ້ບໍ່ວະ? ຈະໄດ້ກໍຊິໄດ້. ມັນສູງຫຼາຍບໍ່? ແຕ່ເຮົາໃສ່ເປັນຈອກໄດ້ເດ້ ເຮົາພອງໃສ່ເປັນຈອກໄດ້. ຕອນນີ້ເຮົາກຳລັງຍ່າງມາສອດຫ້ວຍແລ້ວ ເພື່ອວ່າເລາະລົງໄປເລີຍ. ຄືລະຫວ່າງທາງນີ້ເຮົາເຈີຕໍ່ ຮັງຕໍ່ນະ ທີ່ວ່າຢູ່ຂອນໄມ້ແຄມທາງນະ ແລ້ວກໍຖືກຕອດ. ຂ້ອຍເອງຖືກຕອດ ໄດ້ເອງຖືກຕອດປະມານສາມໂຕ ແລ້ວກໍອີກຜູ້ໜຶ່ງຖືກຕອດອີກສາມ ພໍດີມາເຈັບ. ເຈີໝ່ອງດິນເຈື່ອນສະໄລຢູ່ໝ່ອງຕາດທຳອິດ ແຕ່ພໍດີນ້ອງແອຍ່າງຂຶ້ນມາທາງນັ້ນເລີຍ. ໂຕນີ້ນີ້ບໍ່? ແລ້ວເຮົາຄ່ອຍໄຕ່. ຫຼັງຈາກທີ່ວ່າເຮົາໃຊ້ໄລຍະເວລາໃນການລົງມາປະມານ 9 ໂມງເຊົ້າ ຕອນນີ້ກໍລົງມາຮອດ 8 ໂມງປາຍ. ຕອນນີ້ກໍມາຮອດນີ້ແຫຼະ. ເຮົາຂຶ້ນຮອດດິນເຈື່ອນເຮົາຫັ້ນບໍ່? ເຮົາພັກຢູ່ປະມານຊົ່ວໂມງກວ່າ 2 ຊົ່ວໂມງແຫຼະເນາະ. 2 ຊົ່ວໂມງ. 2 ຊົ່ວໂມງໄດ້ສອງເທື່ອ. ແຕ່ 11 ໂມງເຄິ່ງ 15 ຮອດ 12 2 ໂມງເຮົາກໍອອກ. ເຖິງວ່າເທື່ອນີ້ຊິບໍ່ສຳເລັດ ແຕ່ວ່າເທື່ອໜ້າຈະຂຶ້ນມາໃໝ່ ຈະຂຶ້ນ ຈະປີນໃຫ້ສຳເລັດ. ແລ້ວເຈີກັນເດີທຸກຄົນເດີ.